ມາເບິ່ງບັນຍາກາດການລົງຫາສຽງຂອງຜູ້ສະໝັກ ສສຊ ນະຄອນຫຼວງວຽງຈັນ ກຸ່ມທີ 1 ຢູ່ເມືອງໄຊທານີ ນຳພາໂດຍທ່ານ ປອ ອາດສະພັງທອງ ສີພັນດອນ ເບີ 2 ພ້ອມດ້ວຍຄະນະທັງໝົດຫ້າທ່ານ ໄດ້ລົງພົບປະພໍ່ແມ່ປະຊາຊົນຢູ່ກຸ່ມບ້ານດົງໂດກ ເພື່ອສະເໜີຕົວ ແລະ ຮັບຟັງສຽງຈາກປະຊາຊົນແບບໃກ້ຊິດ ຊຶ່ງມີທັງໝົດແປດບ້ານທີ່ຂຶ້ນກັບເມືອງໄຊທານີເຂົ້າຮ່ວມຕ້ອນຮັບຢ່າງເປັນກັນເອງ. ຢ່າລືມ ວັນທີ 22 ກຸມພາ ໄປໃຊ້ສິດປ່ອນບັດເລືອກເອົາຜູ້ແທນທີ່ທ່ານໄວ້ວາງໃຈເດີ້. ໃນສະພາ ເຊີນທຸກທ່ານຄົນລາວທົ່ວປະເທດ ບໍ່ວ່າເຂດເໜືອກາງໃຕ້ໄປເທີນາ ເລືອກຜູ້ແທນໄວ້ຕາງເຮົາໃນສະພາ ຫຼືຕາງໜ້າຊາວປະຊາວ່າວຽກງານ ເລືອກຄົນດີເປັນສີພາກ້າວໜ້າ ມາອີກມາລາວເຮົາຮ່ວມປະສານ ຈົ່ງພ້ອມໃຈໄປເລືອກຜູ້